ເດັກນ້ອຍໂພສເປັນອຸທາຫອນ, ຊື້ຂອງຫຼິ້ນສະກຸດຊີ້ໃຫ້ລູກຫຼິ້ນ ແລ້ວເກີດອາການແພ້ຈົນໄດ້ໄປໂຮງໝໍ. ວັນທີ 16 ກໍລະກົດ 2026 ຜູ້ໃຊ້ເຟສບຸກຊື່ ກູດ SDL ໄດ້ໂພສແຊປະສົບການທີ່ຊື້ຂອງຫຼິ້ນຕາມກະແສສະກຸດຊີ້ໃຫ້ລູກ ແລ້ວເກີດອາການແພ້ຮຸນແຮງ, ເຊິ່ງຜູ້ກ່ຽວໄດ້ໂພສເລົ່າວ່າ ຕົນເອງໄດ້ແວ່ຊື້ຂອງຫຼິ້ນດັ່ງກ່າວໃຫ້ລູກຢູ່ຮ້ານຄ້າແຫ່ງໜຶ່ງ ແລະ ໄດ້ແກະອອກກ່ອງແລ້ວຮູ້ສຶກມີກິ່ນຂິວ ເລີຍຈະເອົາຖິ້ມຍ້ອນຂິວແຮງ, ແຕ່ລູກຂອງຕົນເອງຂັດຢາກຫຼິ້ນ ເລີຍປ່ອຍໃຫ້ລູກຫຼິ້ນ. ພໍຕື່ນເຊົ້າມາສັງເກດເຫັນກ້ອງຕາລູກແດງ ແລະ ມີຂີ້ຕາ, ເຊິ່ງອາການແມ່ນເລີ່ມຈາກຕາ, ຕໍ່ມາສັງເກດເຫັນນິ້ວມືເປັນຕຸ່ມພອງຂຶ້ນ ເລີຍພາລູກໄປຄລີນິກ. ຜູ້ກ່ຽວຄາດວ່າອາດຈະເກີດຈາກຖືກສະກຸດຊີ້ປອມ, ພ້ອມທັງຝາກເຕືອນຜູ້ປົກຄອງທີ່ຈະຊື້ໃຫ້ລູກຫຼິ້ນ ໃຫ້ມີສະຕິລະວັງ, ກວດສອບໃຫ້ລະອຽດ, ເນື່ອງຈາກອາດຖືກຂອງປອມ ແລະ ມີອັນຕະລາຍແບບທີ່ລູກຕົນເປັນ. ກ່ອນໜ້ານີ້ ວັນທີ 15 ກໍລະກົດ 2026 ກໍໄດ້ມີຜູ້ໃຊ້ເຟສບຸກຊື່ ນາງນ້ອຍ ພົງສະຫວັນ ໂພສເຕືອນຍ້ອນລູກຂອງຕົນມີອາການແພ້ ຫຼັງຫຼິ້ນຂອງຫຼິ້ນສະກຸດຊີ້ ໂດຍມີອາການເປັນຕຸ່ມຕາມແຂນຕາມຂາ ແລະ ໄດ້ເຂົ້າປິ່ນປົວຢູ່ໂຮງໝໍແຂວງຈຳປາສັກ. ແລະ ອີກເຫດການໜຶ່ງ, ຜູ້ໃຊ້ເຟສບຸກຊື່ ນົນທະລັກ ພູມມະຈັນ ໄດ້ໂພສໃນວັນທີ 9 ກໍລະກົດ 2026 ວ່າ ລູກສາວຂັດໃຫ້ຊື້ສະກຸດຊີ້ມາຫຼິ້ນ, ພາຍຫຼັງຫຼິ້ນໄດ້ໜ້ອຍໜຶ່ງແລ້ວເຂົ້າໄປນອນ, ຫຼັງຈາກນັ້ນເກີດມີອາການໄຂ້ຂຶ້ນ, ກິນຫຍັງກໍຮາກອອກຈົນໝົດ, ເລີຍພາລູກມາໂຮງໝໍ, ຈຶ່ງຮູ້ວ່າລູກແພ້ຂອງຫຼິ້ນສະກຸດຊີ້, ເຊິ່ງຄິດວ່າມີແຕ່ລູກຂອງຕົນແພ້ຄົນດຽວ, ແຕ່ພໍມາໂຮງໝໍຍັງມີເດັກນ້ອຍອີກສາມຄົນມີອາການແພ້ຄືກັນ. ຈາກເຫດການດັ່ງກ່າວ, ຝາກເຕືອນເປັນອຸທາຫອນສຳລັບພໍ່ແມ່ຜູ້ປົກຄອງເດັກ, ຄວນລະມັດລະວັງໃນການເລືອກຊື້ສິ່ງຂອງເຄື່ອງຫຼິ້ນໃຫ້ລູກຫຼານ, ໃຫ້ກວດສອບລະອຽດເພື່ອປ້ອງກັນການຖືກຂອງປອມ ຫຼື ມີສານປົນເປື້ອນທີ່ເຮັດໃຫ້ເດັກນ້ອຍເກີດອາການແພ້ໄດ້. ພ້ອມທັງຝາກເຖິງພາກສ່ວນກ່ຽວຂ້ອງລົງກວດສອບສິນຄ້າຂອງຫຼິ້ນສະກຸດຊີ້ທີ່ວາງຈຳໜ່າຍຕາມຮ້ານຄ້າທົ່ວໄປ. ສາເຫດທີ່ແທ້ຈິງແມ່ນເກີດຈາກຫຍັງແທ້ ຫຼື ຂອງຫຼິ້ນດັ່ງກ່າວມີສ່ວນປະສົມທີ່ເຮັດໃຫ້ເດັກນ້ອຍເກີດອາການແພ້ ແລະ ມີຄວາມອັນຕະລາຍຕໍ່ເດັກນ້ອຍໜ້ອຍຫຼາຍພຽງໃດ.